ມາຕາມຫາອາເວີ ແຕ່ມາເຈີເສດຖີຕົວນີ້ນະ. ຈັກໄປໃສລາວໄປເນາະ. ຕະກີ້ໃດ ລາວຢູ່ລາວກິນຢູ່ນີ້ນຳເຈົ້ານີ້. ເອີ ເຄີຍຢູ່ ຢູ່ ມາລ້ຽງງົວໃຫ້ເຈົ້າເນາະ. ເອີ ໂດຍ ແລ້ວມັນເຄີຍໄປ ເອີ ກິນເຂົ້າກິນອັນນັ້ນ ມາກິນເຂົ້າມານຳເຈົ້ານີ້ ເຈົ້າກໍລ້ຽງເນາະ. ໂດຍ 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 ໂອ້ ດີ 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 ພີ່ນ້ອງເອີຍ. ຖາມແດ່ ໄອ້ອາເວີຍນີ້ມັນເຄີຍມາຢູ່ນຳເຈົ້າບໍ່? ບໍ່ ບໍ່ເຄີຍໄດ໋. ແລ້ວເຄີຍມາກິນເຂົ້າເຈົ້າບໍ່? ບາງຄຳທາງມັນໄປທາງນີ້ ມັນເຄີຍທ່ຽວ ເຫັນຢູ່ ໄປພຸ້ນຈັກ ມື້ເຊົ້ານີ້ບໍ່? ຢູ່ສອງສາມມື້ແລ້ວ. ເຫັນແນວໃດ? ໄປຈັກມັນຢູ່ໃສບໍ່ຮູ້ນະ. ອໍ ເຂົາວ່າມື້ວານນີ້ນະ ອອກມາແຕ່ພີ້ແຕ່ເຊົ້າ ແລ້ວກໍມາໂຄ້ງ ພຸ້ນແຫຼະ ໄປທາງນີ້ແລ້ວ ໄປພຸ້ນ. ຢູ່ໃສບໍ່ຮູ້ກັນ. ແຕ່ວ່າບໍ່ເຄີຍມາແວ່ເຈົ້າເນາະ? ບໍ່ເຄີຍ. ເອີ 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 ສະບາຍດີເດີ ສະບາຍດີ ສະບາຍດີ. ມາ ເອີ ເຫັນອາເບີຍບໍ່? ບໍ່ມີເບາະແສຜ່ານມາທາງນີ້ນະບໍ່? ເອີ ພາເຮັດຫຍັງຫັ້ນນະ? ລ້າງຖ້ວຍ. ເອີ. ກາບສະບາຍດີ ສະບາຍດີ ສະບາຍດີ ສະບາຍດີເນາະ. ອັນມື້ນີ້ບ່າວຫຼ້າກັບອ້າຍກິດເພິ່ນ ພີ່ນ້ອງເອີຍ ກະຕາມຫານ້ອງເບີຍ ເປັນຄລິບທີສາມເນາະ. ໂດຍ. ກະຕອນນີ້ກະບັນຍາກາດເນາະ ຕາເວັນ ພີ່ນ້ອງເອີຍ ກະປະມານຢູ່ບ່າຍ 2 ເນາະ. ເອີ ບ່າຍ 2 ໂມງ. ຍັງບໍ່ທັນໄດ້ກັບຢູ່ ພີ່ນ້ອງເອີຍ. ເຮົາກະບໍ່ຮູ້ວ່າຊິໄປທາງໃດຕໍ່ ມີອັນເບາະແສຈັ່ງໃດເນາະ. ໄປເບິ່ງຢູ່ເຮືອນເອື້ອຍນ້ອງຢູ່ນີ້. ເຮືອນຢູ່ເອື້ອຍນ້ອງຢູ່ນີ້ເນາະ. ໂດຍ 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 ຖຽງນາຢູ່ຂ້າງໜ້າເຮົານີ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດກະມາລໍລຸ້ນລໍເຊຍກັນວ່າມື້ນີ້ບ່າວຫຼ້າຊິພໍ້ບໍ່ ພີ່ນ້ອງເອີຍ. ເອົ້າ ຝາກໄປລໍລຸ້ນ ໄປຕິດຕາມກັນເນາະ ພີ່ນ້ອງເນາະ. ທາງອ້າຍກິດເພິ່ນກະເຕັມທີ່ສູ້ເນາະ. ໂດຍ. ເປັນຈັ່ງໃດ ອັນນ້ອງເພິ່ນມີຄວາມຄິດຈັ່ງໃດ ກະວ່າເພິ່ນຄິດ ຫຼືວ່າຈັ່ງໃດ ເພິ່ນຄືບໍ່ຢາກເມືອບ້ານນະ ເປັນຈັ່ງໃດ ມີສາເຫດຢູ່ບໍ່? ບໍ່ ບໍ່ມີ. ມັນໜ້າຈະມີເນາະ ເພາະວ່າເພິ່ນເຄີຍໄປບໍ່? ມັນເຄີຍໄປ. ເຄີຍໄປນຳດູນຳປ່ານຳດົງນີ້ເນາະ. ເອີ ເຄີຍນອນຢູ່ປ່າຢູ່ດົງນັ້ນແຫຼະ. ຫຼືວ່າເພິ່ນອາດຊິຄິດວ່າຊີວິດເພິ່ນບໍ່ອິດສະຫຼະບໍ່ ຫຼືແນວໃດເນາະ? ບໍ່ ບໍ່ອິດສະຫຼະ ມັນເຄີຍໄປເຄີຍນອນ ກະມັນຢູ່ແຫຼະແຖວໂຄກແຖວປ່າ. ໂດຍ ໂດຍ ໂດຍເນາະ ເຄີຍຢູ່ແຖວໂຄກແຖວປ່າ ຄົນເຄີຍໄປວ່າຊັ້ນຊະ. ເອີ. ເຄີຍມີໝູ່ມີຄູ່ໃນໂຄກໃນດົງເນາະ. ໂດຍ. ແລະບັດມາຢູ່ແບບບໍ່ມີໝູ່ມີຄູ່ເນາະ. ໂດຍ. ເດັກນ້ອຍໄວກຳລັງ ອັນ ວ່າງ່າຍຕິດໝູ່ຕິດຄູ່ເນາະ. ໂດຍ. ເພິ່ນກະຢາກໄປເນາະ ພີ່ນ້ອງເນາະ. ກະບໍ່ແນ່ເນາະ ຈັ່ງໃດກະຢ່າເນາະ ທຸກຄົນເນາະ ເຮົາຈະໃຫ້ທຸກຄົນໄປຕິດຕາມ ແລະ ຮັບຊົມກັນອີກຄລິບທີສາມ ພີ່ນ້ອງເອີຍ. ບໍ່ຮູ້ວ່າຊິພໍ້ຫຼືບໍ່ພໍ້ເນາະ. ໂດຍ. ອ່ະ ໄປພົບພໍ້ກັນເລີຍພີ່ນ້ອງວ່າ ຫຼືວ່າໄປຕິດຕາມ ແລະ ຮັບຊົມກັນໄດ້ເນາະ ພີ່ນ້ອງເນາະ ວ່າຊິພໍ້ຫຼືບໍ່ພໍ້ ກະໄປລໍລຸ້ນກັນ ລໍເຊຍກັນເບິ່ງ ພີ່ນ້ອງເອີຍເນາະ. ໂດຍ. ອ່ະ ເອົາໃຈຊ່ວຍເພິ່ນວ່າຊິເຫັນຫຼືບໍ່. ໄປ ເຮົາໄປເລີຍ ອ້າຍກິດ ໄປ ເອົາເວີຍກັນຕໍ່ ພີ່ນ້ອງເອີຍ. ບໍ່ສະບາຍພີ່ນ້ອງ ໂອ້ຍ ສຽງລົມ ໃນໂປ່ງໃນປ່າ. ຕອນນັ້ນນີ້ບໍ່? ເອີ. ໂອ້ ເພິ່ນເຮັດຮົ້ວໃຫ້ມັນເນາະ. ແຖວນີ້ ເຮັດຖຽງເຂົາບໍ່ໄດ້ເຂົ້າໄປ. ເອີ. ເຮັດຖຽງ. ຊາຍຫຼາຍ. ລີທາງນີ້ນະ. ໂອ້ ພີ່ນ້ອງເອີຍ ໄປລໍລຸ້ນກັນພີ່ນ້ອງ ຂີ່ລົດເລາະຕາມດົງຕາມຜາຕາມໂຄກ. ອັນນີ້ທາງເມືອບ້ານນາທອງເນາະ. ໂດຍ. ຈັກກິໂລເຂົ້າໄປນີ້? ໄກເຕີບບໍ່? ຍັງໄກແຫຼະ. ພີ່ນ້ອງ ຄົນ ບໍ່ ອັນນີ້ບໍ່ມີ ມັນເຄີຍຢູ່ ກໍມັນບໍ່ມີຄົນຢູ່ ຢູ່ນະ. ເອົາອີກເນາະ. ເດ້ ທຽງໃຜ ທຽງບ້ານໃດນີ້? ບ້ານນາທອງເຮົາ ຢູ່ບ້ານໃໝ່ນັ້ນ ພໍ່ຍ່ານ້ອຍເດ້. ຈັກແລ້ວມັນໜັກນະ. ເຕັມປ່າເນາະ. ເອົາ ພີ່ນ້ອງເອີຍ ມາຮອດທຽງອີກທຽງໜຶ່ງ ພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ມາແຕ່ໄລ່ງົວນີ້ ມາແຕ່ໄລ່ງົວ ໄລ່ມາເຂົ້າຄອກເນາະ. ຄອກດີແລ້ວ. ອັນນີ້ເດີ່ນເຮົາເນາະ ຄືມາຄັກແທ້ເນາະ. ແມ່ນໝົດ ແມ່ນໝົດ ນາເຮົາໝົດ. ໂອ້ຍ ກວ້າງໆ ໄກໆ ນີ້ນະ. ແມ່ນ ໂດຍ ໂດຍ ໂດຍ. ອໍ ອັນນີ້ຖຽງນາເນາະ. ຖຽງນາ ຖຽງໄຮ່ຖຽງນາ ພີ່ນ້ອງເອີຍ. ອໍ ອອກສະເນາະ. ໂດຍ ໂດຍ ໂດຍ. ຄັກໆໆ ຖຽງນາຄືມັນໃຫຍ່ກວ່າເຮືອນ ບັດເຮືອນຄືນ້ອຍໆ ນະ. ໂດຍ ໂດຍ ໂດຍ. ອັນນີ້ງົວເຮົາລະນີ້. ໂດຍ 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 ໂດຍ. ງົວເຈົ້າເປັນຮ້ອຍແມ່ນບໍ່ນີ້ຫະ? ໂດຍ ໂດຍ ມຸງຮ້ອຍນີ້ແຫຼະ. ງົວ 100 ໂຕ. ແມ່ນ ແມ່ນ ແມ່ນ. ປາດ ຍັງບໍ່ຄົບເດ້ນີ້ເດ້. ຍັງບໍ່ຄົບອີກ. ຍັງບໍ່ຄົບ ຍັງບໍ່ເຫັນ ງົວເຖິກກໍບໍ່ເຫັນ ງົວແມ່ກໍຍັງນະ. ປາດ ຄວາຍບໍ່ນັ້ນ ກະຄວາຍເຈົ້າບໍ່ນັ້ນ? ຄວາຍເປັນຮ້ອຍ ງົວເປັນຮ້ອຍ. ບໍ່ ງົວຫຼາຍ ງົວຫຼາຍອີ່ຫຼີ ພີ່ນ້ອງເອີຍ. ແມ່ນ ແມ່ນ. ປາດໂທ້ ອັນນີ້ເສດຖີບ້ານນາທອງເນາະນີ້. ຍັງບໍ່ຄົບເດ້ນີ້ນະ. ຍັງບໍ່ຄົບບໍ່ນີ້ຫະ? ໂດຍ ໂດຍ ໂດຍ. ໂອ້ຍ ມານອນເຝົ້າງົວບໍ່ແຕ່ລະມື້ນີ້? ບໍ່ ອອກມາຈອບ ມາຈອບ. ໂດຍ ໂດຍ ໂດຍ. ໂອ້ ງົວເປັນຮ້ອຍ ແລ້ວເຮົາໄດ້ຈື່ນີ້ຫະ? ຈື່ຢູ່. ຮ້ອຍເທົ່າໃດງົວນີ້ຫະ? ມຸງຮ້ອຍນີ້ແຫຼະ ຫຼືບໍ່ຮອດຮ້ອຍກໍມຸງ 90. ມາ ແລະ ຄົບນີ້ ເຮົາໄດ້ຈື່ງົວເຮົານີ້ຫະ? ຈື່ຢູ່ ເຄີຍເບິ່ງນີ້ ຈື່ນີ້. ແລະເຮົາລ້ຽງປ່ອຍປານນີ້ເນາະ ໜ້າຝົນເນາະ. ເຮົາບໍ່ໄດ້ເຮັດນາເດ້ ປ່ອຍມັນຢູ່ນີ້ນີ້. ແລະອັນສ່ວນນັ້ນເຮັດນາເນາະ. ໂດຍ ໂດຍ ໂດຍ. ໂອ້ ນັ້ນຖຽງລູກ. ຢູ່ນຳກັນແຫຼະ ນີ້ ນີ້ ແມ່ນໝົດແລ້ວນີ້. ມາຕາມຫາອາເວີຍ ແຕ່ມາເຈີເສດຖີຕົວນີ້ນະ. ຈັກໃສລາວໄປເນາະ. ຕະກີ້ໃດ ລາວຢູ່ລາວກິນຢູ່ນີ້ນຳເຈົ້ານີ້. ເຄີຍຢູ່ຢູ່ ມາລ້ຽງງົວໃຫ້ເຈົ້າເນາະ. ໂດຍ ແລ້ວມັນເຄີຍໄປ ເຂົ້າກິນໃນນັ້ນ ມາກິນເຂົ້ານຳຊຸເຈົ້ານີ້ ຊຸເຈົ້າກໍລ້ຽງເນາະ. ໂດຍ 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 ໂດຍ. ໂອ້ ດີ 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 ພີ່ນ້ອງເອີຍ. ໂອ້ ເຮົາກໍໄປໄລ່ມາແຕ່ພຸ້ນແຫຼະ ມັນບໍ່ຄົບ ງົວບໍ່ຄົບ. ໂດຍ ໂດຍ. ອັນນີ້ ແມ່ນໝົດ. ປາດ ພີ່ນ້ອງເອີຍ ງົວເປັນຮ້ອຍ. ໄປ ໄປ ໄປເບິ່ງດູ. ຈະແມ່ນຊາດເນາະ ມາຕາມຫາເວີຍ ມາເຈີອັນບ່ອນເພິ່ນເຄີຍຢູ່ ພີ່ນ້ອງເອີຍ. ບ່ອນ ໂດຍ ໂດຍ. ນີ້ ນີ້ ງົວ ພີ່ນ້ອງເອີຍ ຍັງບໍ່ຄົບ ຍັງແມ່ນມາງົວ ຍັງບໍ່ຄົບອີກ. ໂດຍ ໂດຍ. ປາດ ເຮົາປ່ອຍໄດ້ຢູ່ນີ້ເດ້. ຜູ້ມີງົວກະ ງົວຫຼາຍໂພດໂພ ອັນນີ້ຫະ. ເຄີຍຂາຍນຳແດ່ບໍ່? ເວົ້າອີ່ຫຼີນີ້. ເອົາຂາຍ ຂາຍ ຂາຍນີ້ກໍຂາຍຢູ່. ຂາຍຈັກໂຕ? 10 ປາຍໂຕແຫຼະ. ໄດ້ເທົ່າໃດ? ຂາຍມັນບໍ່ຖືກ ອັນນັ້ນກໍແພງນະ. ໂຕເທົ່າໃດເນາະ? ອໍ ໄດ້ຢູ່ ອອກໃໝ່ເລີຍເນາະ. ອອກໃໝ່ເລີຍ ມັນບໍ່ເຂົ້າຄອກເດ້. ໂດຍ ໂດຍ ໂດຍ. ມັນບໍ່ເຂົ້າຄອກ ຄອກອັນນີ້ມັນບໍ່ເຂົ້າເດ້. ເຮົາໄລ່ເອົາມາແຕ່ໂຄກ ແລ້ວອັດຕົວນີ້ ແລ້ວອັດທີ່ພຸ້ນ. ວ່າເຈົ້າຊິໄລ່ເຂົ້າ ມັນບໍ່ເຂົ້າ ແມ່ນ. ມັນຕິດເນາະ ມັນຢາກອອກໄປເລີຍເນາະ. ຕົວນີ້ມັນບໍ່ເຂົ້າ. ແລ້ວ ໄລ່ເອົາມາແຕ່ໂຄກ ສົມມຸດວ່າອັດຄອງນີ້ເນາະ ອັດທີ່ນີ້ແຫຼະ ໄລ່ເອົາມາແຕ່ພຸ້ນ ອັດທີ່ພຸ້ນ. ໂດຍ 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 ໂດຍ. ມັນບໍ່ເຂົ້າ. ອໍ ເດີ ພີ່ນ້ອງເອີຍ ມາຫາອາເວີຍ ບ່ອນເພິ່ນເຄີຍຢູ່ແຕ່ກີ້ເນາະ. ມັນຢູ່ ມັນເຄີຍໄປ ມັນໄປທົ່ວເລີຍ ມັນໄປທົ່ວເບິດເລີຍ ແຖວໂຄກແຖວປ່ານີ້ເນາະ. ມັນມາພີ້ ມັນກິນເນາະ. ໂດຍ ໂດຍ. ເຂົາບໍ່ໄດ້ຮ້າຍມັນເນາະ. ບໍ່ໄດ້ ບໍ່ໄດ້ຮ້າຍ. ໃຈດີອີ່ຫຼີພໍ່ເພິ່ນເນາະ ອ້າຍເພິ່ນນີ້ໃຈດີອີ່ຫຼີ. ມັນຢູ່ ມັນບ້ານຄັນນານີ້ ບ້ານໃຫ້ເຈົ້າເນາະ. ເນາະ. ກໍດີແຫຼະ ມາພໍ້ຄົນໃຈບຸນເນາະ ຄົນລວຍ ພີ່ນ້ອງເອີຍ. ລວຍ ຄົນລ່ຳຄົນລວຍ ລວຍງົວ ພີ່ນ້ອງເອີຍ ເບິ່ງດູ ລວຍດິນລວຍດອນເນາະ. ໂອ້ ຄັກເນາະ. ນັ້ນເຮັດຄອກນີ້ແຫຼະ. ຂາຍປີລະ 10 ໂຕເນາະ. ບໍ່ 2 ປີ ຊິຂາຍຢູ່. ປີລະ 10 ນີ້ ຊ່ຳນີ້ນີ້ ບັກເຖິກເຂົາຈັ່ງຂາຍເນາະ. ເອີ ຍັງມັນບໍ່ທັນມາເດ້ ເຖິກຢູ່ນັ້ນເດ້. ຍັງບໍ່ທັນມາ. ຍັງບໍ່ຄົບ. ຍັງບໍ່ຄົບຈັກໂຕນີ້ ງົວນີ້. ໂອ້ ຍັງ ຍັງ. ງົວເຖິກ ງົວແມ່ກໍຍັງເດ້. ງົວແມ່ກໍຍັງອີກ. ຄອກນີ້ມັນເຂົ້າ ມັນບໍ່ເຂົ້າໄລອັນນັ້ນ. ເອີ ຜູງມີກໍມີຂະໜາດເນາະ. ໂທ້ ພີ່ນ້ອງເອີຍ. ແມ່ນ ອັນນີ້ 100 ກວ່າໂຕ. ເຮັດຄອກອັນນີ້ມັນບໍ່ເຂົ້າເດ້. ງົວນີ້ໃດ. ເອີ ອັນນີ້ໄລແຕ່ໂຄກອັດຕົວນີ້. ເນື້ອທີ່ດິນເຈົ້ານີ້ມັນແມ່ນໝົດເລີຍ ກວ້າງໝົດເລີຍ. ໂອ້ຍ ເປັນອັນ 20 30 ເຮັກຕາພຸ້ນບໍ່? ຈັກຫຼາຍເດ້. ບໍ່. ແມ່ນ ເຮັດຮົ້ວນີ້. ເອີ ເຮັດຮົ້ວອ້ອມໝົດເລີຍເນາະ. ແລະໜ້າຝົນມານີ້ ມັນບໍ່ໄດ້ໄປຫຍຸ້ງກັບຂອງໃຜບໍ່ນີ້? ມີແຕ່ເຂົາກິນເດີນເລີຍ. ເອີ ແມ່ນ. ແລ້ວເຈົ້າເຮັດຮົ້ວອ້ອມພຸ້ນເລີຍ. ເອີ ນີ້ໆໆ. ໂດຍ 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 ເອົ້າ ເອົ້າ ເອົ້າ. ຂອບໃຈ ຂອບໃຈເດີ ຂອບໃຈທາງ ສະບາຍດີ ພໍ່ເພິ່ນ. ໂອ້ ສະບາຍດີເນາະ. ອັນນີ້ກໍຄົນບ້ານອາເບີຍເອງຫັ້ນແຫຼະ ພີ່ນ້ອງເອີຍ. ອັນນີ້ບໍ່? ເອີ ບໍ່ ເຈົ້ານະ. ເອີ ເອີ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ເອີ ຄົນບ້ານນາທອງເອງເນາະ. ໂດຍ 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 ໂດຍ. ແມ່ນແລ້ວ. ເພິ່ນກໍເລີຍມາອາໄສໄຟເຜິ້ງຢູ່ນີ້ເນາະ. ເອີ ທຸກໆຄັ້ງເນາະ. ຢູ່ນີ້ກໍຢູ່. ເອີ. ມັນນອນ ຢູ່ນີ້ກໍມັນນອນນຳ. ກໍເບິ່ງແດ່ ຖຽງໄຮ່ຖຽງນາເພິ່ນ ພີ່ນ້ອງເອີຍ. ໃຫ້ກິນເຂົ້າມັນວ່າ ໃຫ້ກິນ ເພິ່ນກໍໃຈດີອີ່ຫຼີເນາະ. ເນາະ ຖາມນີ້ລາວເນາະ. ກິນ ຢູ່ນີ້ກໍຢູ່ເນາະ. ໃຈດີອີ່ຫຼີ ພີ່ນ້ອງເອີຍ. ນີ້ເຫິງແລ້ວບໍ່ເຫັນ. ເພິ່ນຢູ່ໃນໄຮ່ໃນນາ ມີງົວມີຄວາຍເປັນຮ້ອຍເນາະ. ຮະ ຍາມໄຮ່ຍາມນາເຮົາມານອນບໍ່? ທີ່ເຮັດເຮືອນໃຫຍ່. ເອີ ມານອນຢູ່ພີ້ ເຮັດບ້ານເດີ ຢູ່ພີ້ເດີ. ເອີ ເຮົາເຮັດໃຫຍ່ວ່າຊິຄັກອີ່ຫຼີເນາະ ຖຽງນາເນາະ. ຈຸດຊ່ຳເຮືອນ ກວ່າເຮືອນເນາະ. ມີປະຕູປ່ອງອອກປ່ອງອ້ຽມ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ອັນນີ້ເຂົາບໍ່ໄດ້ເອີ້ນຖຽງນາ ເຂົາເອີ້ນເຮືອນເລີຍເນາະ. ໂດຍ ໂດຍ ໂດຍ. ຍາມຟ້າຍາມຝົນກໍເຮັດຄັກແຫຼະ. ເອີ ລູກສາວຫຼາຍ. ເອີ ລູກ ເອົາຜົວແລ້ວ. ລູກສາວຫຼາຍເນາະ. ເອີ ຢູ່ລຳທາຍ ຢູ່ບ້ານນີ້ແຫຼະ. ໂອ້ ໄປໄທເດ້. ໂອ້ ອັນລູກນີ້ໄດ້ຄອບໄດ້ຄົວເບິດແລ້ວບໍ່? ລູກບໍ່? ເອີ ລູກສາວບໍ່? ໂດຍ ໂດຍ ໂດຍ. ຍັງ ຍັງ. ໄດ້ຫັ້ນ ໄດ້ສອງຄົນ. ໄດ້ສອງ ຍັງສອງ. ໂດຍ ໂດຍ ແລ້ວໄປໄທເນາະ ມັນເນາະ. ຜູ້ດຽວໄປ ຜູ້ດຽວ ລູກຫຼານຢູ່ບ້ານ. ເຮົາ ໂດຍ ໂດຍ ມາຈອບງົວເດ້. ໂອ້ ນີ້ຊິລົງໄປພຸ້ນອີກແລ້ວ ຊິໄປຫາງົວອີກແລ້ວ. ໂດຍ ໂດຍ ຊິໄປຫາງົວອີກເນາະ ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງ ຂອບມົກຂອບໃຈເດີ. ໂດຍ ໂດຍ. ເຮົາກໍຊິໄປຕາມຫາເພິ່ນຕໍ່ ພີ່ນ້ອງເອີຍ. ເຮົາຢາກ ດ້ວຍຄວາມຢາກຊ່ວຍເຫຼືອເພິ່ນ ພີ່ນ້ອງ. ໂດຍ ໂດຍ ໂດຍ. ຈັ່ງວ່າຢາກໃຫ້ເພິ່ນມີຢູ່ມີກິນ ພີ່ນ້ອງເອີຍ ຢາກມີທີ່ດິນເປັນຂອງເຈົ້າຂອງ ແລ້ວກໍມີເຮືອນ ເຮົາກໍຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ແລ້ວແຕ່ບຸນວາສະໜາເພິ່ນເນາະ. ບໍ່ມີຄອບບໍ່ມີຄົວໄປເລີຍໆ ພາເບີຍຫັ້ນ. ແມ່ນ. ໂດຍ ໄປ งั้ນຈັ່ງວ່າແຫຼະ ດຽວເຮົາຊິໄປຕິດຕາມເບິ່ງເດີ ຄັນເພິ່ນມີບຸນວາສະໜາກໍຊິໄດ້ຢູ່ເນາະ. ໂດຍ ໂດຍ ໂດຍ. ໄດ້ ໂອເຄ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເຮົາກໍໄດ້ມາອີກຖຽງໜຶ່ງເນາະ ພີ່ນ້ອງ ພາລະກິດຕາມຫາອາເບີຍຄັບເດ້. ຈັງຫວະທີ່ດູ ມານອນຢູ່ເທິງຕົ້ນໄມ້ເນາະ ຄັກເອີຍ. ສະບາຍດີ. ສະບາຍດີເຮີ້ຍ. ເອົາມາປົວເບົາ ເບົາ ເຕົາເພິ່ນໃຫຍ່ ເບິ່ງເຕົາ. ສະບາຍດີ ສະບາຍດີ. ອໍ ເຮັດເຕົາເນາະ. ໂດຍ ໂດຍ ອັນນີ້ມານອນນີ້ເນາະ ຄັກແທ້ ເຮັດຄັກແທ້. ແຕ່ກ່ອນນີ້ ຖາມແດ່ ໄອ້ອາເບີຍນີ້ມັນເຄີຍມາຢູ່ນຳເຈົ້າບໍ່? ບໍ່ ບໍ່ເຄີຍໄດ໋. ແລ້ວເຄີຍມາກິນເຂົ້າເຈົ້າບໍ່? ບາງຄຳທາງມັນໄປທາງນີ້ ມັນເຄີຍທ່ຽວ ເຫັນຢູ່ ໄປພຸ້ນຈັກ ມື້ເຊົ້ານີ້ບໍ່? ຢູ່ສອງສາມມື້ແລ້ວ. ເຫັນແນວໃດ? ໄປຈັກມັນຢູ່ໃສບໍ່ຮູ້ກັນ. ອໍ ເຂົາວ່າມື້ວານນີ້ນະ ອອກມາແຕ່ພີ້ແຕ່ເຊົ້າ ແລ້ວກໍມາໂຄ້ງ ພຸ້ນແຫຼະ ໄປທາງນີ້ແລ້ວ ໄປພຸ້ນ. ຢູ່ໃສບໍ່ຮູ້ກັນ. ແຕ່ວ່າບໍ່ເຄີຍມາແວ່ເຈົ້າເນາະ? ບໍ່ເຄີຍ. ເອີ ເຕົາ ບໍ່ມີແນວມາໂຕນເດີ ຕໍ່ລອກເອີຍ ປາດອງເດີ ແນວມາທຸ່ງ ເອົາໜ້ອຍ. ເອົາ ພີ່ນ້ອງເອີຍ ກໍບໍ່ເຫັນໃນທີ່ສຸດເນາະ. ອັນນີ້ເປັນດົງເລີຍເນາະນີ້ ເປັນດົງນ້ອຍ ດົງນ້ອຍເນາະ. ເຈົ້າ. ພີ່ນ້ອງເອີຍ ເຕົາຖ່ານເພິ່ນເນາະ ຂາຍດີຂະໜາດເນາະ ຖ່ານເນາະ. ດຽວນີ້ຂາຍບໍ່ດີແລ້ວ. ເປັນແນວໃດ? ໂລລະພັນ. ໂອ້ 100 ໂລພຸ້ນໄດ້ແສນໜຶ່ງເນາະ. ເຈົ້າ. ເມື່ອຍເດ້ບັດນີ້. ເອົາ ພີ່ນ້ອງເອີຍ ສູ້ໆເດີ ດຽວເຮົາໄປກ່ອນ. ອ່ະ ພີ່ນ້ອງເອີຍ ມາທ່ຽງນີ້ກໍບໍ່ເຫັນພີ່ນ້ອງ ມີແຕ່ລຸຍກັນຕໍ່ໄປ. ຫຼືວ່າເພິ່ນກົວຄວາມຜິດລົດເຮົານີ້ບໍ່ ພີ່ນ້ອງເອີຍ ສົກກໍບ້ຽວເລີຍ ແຕ່ວ່າມັນຂີ່ໄປຂ້າງດຽວພີ່ນ້ອງເອີຍ ເຂົາຈະງ່ຽງໄປຊີ້ເລີຍ ຄົນລະຂ້າງເນາະ. ນີ້ ເສື້ອໂກບກໍແຕກ ແຕກ ອັນນີ້ກໍແຕກຫັກອອກມາເລີຍພີ່ນ້ອງເອີຍ. ຕົວນີ້ກໍແຕກໝົດເລີຍ ແລ້ວກໍສົກບ້ຽວເຂົ້າໄປໃນພີ່ນ້ອງເອີຍ. ຫຼືຈັ່ງໃດ ກໍຍັງບໍ່ຮູ້ເນາະ. ເອົ້າ ພີ່ນ້ອງເອີຍ ໄປຕິດຕາມ ແລະ ຮັບຊົມກັນໄວ້ຕອນທ່ຽງຕໍ່ໄປພີ່ນ້ອງເອີຍ ເພາະວ່າເຮົາຊິບໍ່ໄດ້ຖ່າຍຄລິບ ເພາະມັນໄກເນາະ ບໍ່ກິດ ມັນໄກໃນການເດີນທາງພີ່ນ້ອງ. ເຮົາກໍອັນຖ່າຍແດ່ບໍ່ຖ່າຍແດ່. ເອົາ ໂອເຄ ໄປຕິດຕາມຕອນຕໍ່ໄປເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເດີນທາງມາຮອດຫ້ວຍຮອດຮ່ອງເນາະ. ແຖວນີ້ມັນມີຖ້ຳມີພູບໍ່ ຈັກນະ? ບໍ່ ນີ້ພີ່ນ້ອງ ມີຄູ່ແຂ່ງບ່ອນທີ່ເພິ່ນອາບນ້ຳເນາະ. ນີ້ ນີ້ເນາະພີ່ນ້ອງເອີຍ ເຫັນບໍ່? ນີ້ເນາະ ທາງໄປເຮົາເນາະ. ໂອເຄ ດຽວເຮົາຈະໄປຕໍ່ເລີຍ. ໂອ້ ເພິ່ນຂັງຍຸງໄວ້ເນາະ. ໃຊ່ ໄປຈອດຢູ່ເຕົາ ໄປເຕົາເພິ່ນ. ໂອ້ ມີໝູອີກເດ້ ໝູນອນນຳ ເປັນໝູເນາະ. ໂດຍ. ນີ້ທາງລົດຂຶ້ນໄປພຸ້ນ ໄປເລີຍບໍ່? ເອີ ຂຶ້ນໄປພຸ້ນ ຕົງໆເດີ. ນີ້ ອ້າວ ສະບາຍດີ. ໂດຍ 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 ສະບາຍດີ. ໄປໃສເນາະ ພີ່ນ້ອງເອີຍ? ນີ້ ສະບາຍດີ ສະບາຍດີ. ອັນນ່າ ຄຸຍດູ ອັນ ເຫັນອັນນັ້ນບໍ່? ຖາມລາວດູ ເຫັນບໍ່? ບໍ່ ບໍ່ເຫັນບໍ່ແສນເນາະ? ບໍ່ເຫັນ. ຜູ້ ພີ່ນ້ອງ ຂຸດຂຽດ ຂຸດຂຽດຫຼືຂຸດຫຍັງນະ? ຂຸດຂຽດ ຂຸດຂຽດ ຂຸດກະປູເນາະ. ເຮົາຕາມຫາບ່າວເບີຍ ບໍ່ເຫັນ ບໍ່ເຫັນເພິ່ນບໍ່? ໂດຍ. ໄປໃສກໍບໍ່ເຫັນແນ່ ພີ່ນ້ອງເອີຍ ບາດນີ້ ຄືຊິມາລີ້ຄັກລີ້ແນ່ແທ້ເນາະ. ຕາຍ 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 ພີ່ນ້ອງເອີຍ ເມື່ອຍຫາແລ້ວ ໂຄກມັນກວ້າງໄກ ພີ່ນ້ອງເອີຍ ເປັນຫຼາຍແສນເຮັກຕາ. ໂທ້ ໝໍກິດເພິ່ນກໍໄປຖາມຢູ່ ຖາມເບາະແສ ແຕ່ເຫັນຢູ່ ພີ່ນ້ອງເອີຍ ແບບວ່າ ບໍ່ໄດ້ເປັນຫຍັງດອກ ພີ່ນ້ອງ ໄປເລື້ອຍໆ ຄົນເຄີຍຢູ່ໃນດົງໃນປ່າເນາະ. ໂອເຄນະ ພີ່ນ້ອງເອີຍ ເພິ່ນວ່າບໍ່ເຫັນເລີຍ ວ່າບໍ່ເຫັນຜ່ານແຖວນີ້ເລີຍ ເພິ່ນວ່າ ເພິ່ນຈະພູດກັນພາສາບຣູ ພີ່ນ້ອງເອີຍ ບໍ່ເຫັນ ພີ່ນ້ອງເອີຍ. ເອົ້າ ຟັງບ່າວຫຼ້າກໍຈະໄດ້ເດີນທາງຕໍ່ໄປເນາະ ພີ່ນ້ອງເນາະ. ໂອເຄເນາະ ໄປຫາຕໍ່ໄປເລີຍ ພີ່ນ້ອງເອີຍ. ງົວຍັງຊົນຢູ່ ຍັງແທງໜ້າ. ໂອ້ ນີ້ເຫັນເຕົາເນາະ. ໂດຍ. ໂອ້ ເພິ່ນອາດຈະມາຢູ່ແຖວນີ້ ນີ້ເນາະ. ໂດຍ ໂດຍ. ໂອ້ ເປັນເບັດ ບໍ່ເຫັນຄົນເນາະ ເຂົາລັອກປະຕູເນາະ. ບໍ່ເຫັນ ບໍ່ເຫັນ. ນີ້ກໍຄືທາດ ທາດ. ເຫັນຫົວແລ້ວ ຍ່າງມາໄດ້ ໄປບໍ່ໄດ້ ໄປສະບາຍ. ເຄີຍມາຢູ່ຖຽງນີ້. ໂດຍ. ເອີຍ. ແມ່ນ ອາຈານເນຍແມ່ນ. ເອົາ ກໍເດີນທາງມາຮອດອີກຖຽງໜຶ່ງເນາະ ໝໍກິດ. ໂດຍ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ມາ ເຫັນອາເບີຍບໍ່? ບໍ່ມີເບາະແສຜ່ານມາທາງນີ້ນະບໍ່? ພາເຮັດຫຍັງຫັ້ນນະ? ລ້າງຖ້ວຍ. ຫາຢູ່ນາ ພີ່ນ້ອງເອີຍ ເປັນມີອາຊີບ. ເບິ່ງດູ ນີ້ພີ່ນ້ອງເອີຍ ວ່າຈັ່ງໃດນະ? ວ່າຂີ່ລົດຈັກສີແດງ ປະມານ 2-3 ມື້ນະ. ອໍ ແຕ່ຕະກີ້ພຸ້ນ ຂ້ອຍເຫັນອາເບີຍຂີ່ຫັ້ນ. ບໍ່ເຫັນເນາະພີ່ນ້ອງເນາະ. ເອົ້າ ຈັ່ງໃດກໍບໍ່ເຫັນເນາະພີ່ນ້ອງເນາະ. ເຮົາກໍຊິຍັງອີກຈັກຄລິບທີສາມແຫຼະພີ່ນ້ອງເອີຍ ເລາະຕາມຫາເບິດມື້ຕັ້ງແຕ່ເຊົ້າໆເນາະ ຈົນຄ່ຳພີ່ນ້ອງເອີຍ. ເອົ້າ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນ ກະມື້ໜ້າຈັ່ງຊິວ່າກັນໃໝ່ພີ່ນ້ອງເອີຍ ເພິ່ນອອກມາຈັ່ງວ່າກັນໃໝ່ ຫຼືວ່າຈັ່ງໃດເນາະ ກໍຍັງບໍ່ຮູ້. ລໍຟັງຄຳຕອບຈາກບ່າວຫຼ້າພີ່ນ້ອງເອີຍ ຈະໄດ້ມາຕາມຫາໃໝ່ອີກຈັກ 2-3 ມື້ເນາະ. ເອົ້າ ໂອເຄ ດຽວເຮົາກໍໃຫ້ຂ່າວໄວ້ຢູ່ວ່າຖ້າເຫັນແລ້ວກໍໃຫ້ເພິ່ນເມືອແດ່ ຫຼືວ່າໂທບອກແດ່ ກໍຊິໄດ້ມາຮັບເອົາເພິ່ນເນາະ. ໂດຍ. ເອົ້າ ໂອເຄເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ບໍ່ກິດ. ໂດຍ. ເຮົາກໍຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ ພໍ້ກັນໃໝ່ອີກຄລິບໜ້າເນາະ. ໂດຍ. ໂອເຄເນາະທຸກຄົນ ພໍ້ກັນໃໝ່ອີກຄລິບໜ້າ ບາຍບາຍ.